ອ້າວ ສະບາຍດີເນາະ. ມື້ນີ້ກໍຊິມາຈ້າວຂາຍດິນໂຕເອງເນາະ, ເປັນດິນທີ່ຂ້ອຍຊື້ໄວ້ຕັ້ງແຕ່ 3 ປີທີ່ຫຼັງ 3 ປີຍ້ອນຫຼັງແລ້ວເນາະ. ເພາະວ່າມັນເປັນດິນທີ່ຂ້ອຍບໍ່ມີເວລາມາດູແລມັນ ແລ້ວກໍບໍ່ມີຄົນເຮັດໃຫ້ເນາະ, ກໍເລີຍວ່າຢາກຈ້າວອອກຂາຍອອກຫັ້ນນະເນາະ. ເບິ່ງດິນນີ້ ເນື້ອທີ່ນະ 1,900 ຕາແມັດເນາະ. ເຂົາຊິວ່າ 1,900 ຕາແມັດບໍ່? 1 ເຮັກຕາກັບ 900 ເນາະ, ວ່າຊິຮູ້ວ່າໄລ່ເປັນເທົ່າໃດຕາແມັດເນາະ. 1 ເຮັກຕາກັບ 900 ເນາະ, ເພາະວ່າອອກຂອບທອງອອກຊື່ຂ້ອຍລຽບຮ້ອຍເນາະ, ບໍ່ມີບັນຫາຫຍັງເນາະ ດິນຕອນນີ້ເນາະ. ມັນມີຢາງພາລາຢູ່ປະມານ 200 ປາຍຕົ້ນ, ແຕ່ວ່າໂຕນີ້ມັນກໍຕາຍແດ່ແລ້ວ ເພາະວ່າຂ້ອຍບໍ່ມີເວລາມາດູແລມັນເນາະ. ບາງຕົ້ນມັນທີ່ອຸດົມສົມບູນມັນກໍເຕີບໃຫຍ່ຂຶ້ນໄປ, ບາງຕົ້ນທີ່ວ່າຫຍ້າຂຶ້ນມັນກໍບໍ່ມີພື້ນທີ່ຫາຍໃຈ ມັນກໍຕາຍນຳກໍມີ, ແລ້ວກໍບໍ່ເຕີບໂຕກໍມີເນາະ. ກໍເລີຍວ່າຢາກຂາຍອອກຊະດິນຕອນນີ້ນະ, ມັນບໍ່ມີຄວາມສາມາດໃນການດູແລມັນແລ້ວເນາະ. ເບິ່ງເນາະ ດິນໂຕນີ້ນະມັນຮົກແລ້ວຕອນນີ້ນະ, ເພາະວ່າບໍ່ໄດ້ເຮັດມາ 2 ປີແລ້ວເນາະ. 2 ປີກໍຫຍ້າກໍຂຶ້ນ ເຫັນບໍ່? ຫຍ້າພັນເນາະ, ຄັນໃຊ້ລົດແທັກເຕີມາດັນນີ້ກໍລຽບຮ້ອຍແລ້ວເນາະ. ເດ້ ບາງຕົ້ນມັນຕາຍເນາະ ຢາງພາລານີ້, ບາງຕົ້ນກໍເຫັນບໍ່ ມັນກຳລັງຂຶ້ນກໍມີນີ້. ນີ້ຄືແບບນີ້ ນີ້ ຕົ້ນທີ່ມັນໄດ້ມັນກໍເລີ່ມ ອັນນີ້ຄືຕົ້ນນ້ອຍເນາະ, ຄັນຕົ້ນໃຫຍ່ມັນຊິມີຢູ່ທາງໃນພຸ້ນ. ໂອ້ ເວລາເຮົາແນມໄປໄກໆ ແລ້ວມັນຊິເຫັນ, ແຕ່ວ່າມັນຮົກແຮງເນາະ, ມັນຮົກແຮງ ກໍເລີຍແນມບໍ່ເຫັນຫຍັງ. ມີແຕ່ໃຜຢາກໄດ້ເນາະ ດິນຕອນນີ້ເນາະ, ສະພາບດຽວຊິລົງຕຳແໜ່ງໃຫ້ເບິ່ງເນາະ, ແລ້ວກໍໂລເຄຊັນ ສາມາດເຂົ້າຊູມເຂົ້າມາເບິ່ງໄດ້ເນາະ. ໃນຄວາມກວ້າງແມ່ນ 1,900 ຕາແມັດເນາະ, 1,900 ຫຼືວ່າເຮັກຕາ 900 ເນາະ. ເອົາ ເວົ້າ 1,900 ຕາແມັດອາດຈະງົງ, ເຮັກຕາ 900 ເນາະ ດິນເນາະ. ຂ້ອຍຢາກຂາຍໃນລາຄາ 340,000 ເນາະ, ແຕ່ວ່າຂ້ອຍຊິຫຼຸດໃຫ້ຕື່ມອີກປະມານ 20,000 ເນາະ, ເປັນ 320,000. ເພາະວ່າຂ້ອຍຢາກ ຖາມວ່າຂ້ອຍຢາກຂາຍດ່ວນກໍແມ່ນເນາະ, ເພາະວ່າຂ້ອຍໄດ້ມີດິນຕອນໃໝ່ທີ່ຂ້ອຍຢາກຊື້ນະ ໃນລາຄາທີ່ມັນໂອເຄນະ, ຂ້ອຍກໍເລີຍຢາກຂາຍຕອນນີ້, ຂ້ອຍຊິໄປຊື້ຕອນໃໝ່ທີ່ມັນຢູ່ໃກ້ກວ່າເນາະ. ຄັນຊັ້ນລະກະຟ້າວໆເດີພີ່ນ້ອງເດີ, ມີຜູ້ໃດໄດ້ກ່ອນກໍຖືວ່າເປັນໂອກາດດີເນາະ. ໂຕນີ້ມັນກໍດິນກະ ທາງມາກະ ຕອນນີ້ນະຍັງບໍ່ສະດວກປານໃດເນາະ, ລົດໄຖນາມາໄດ້ເນາະ, ແຕ່ສຳລັບລົດໃຫຍ່ ລົດ ອັນນີ້ຄືດິນອ້ອມຂ້າງເນາະ, ອັນນີ້ຄືດິນອ້ອມຂ້າງເດີ. ອັນນີ້ມີສັນພູແບບນີ້ເນາະ, ເປັນພູແບບນີ້. ອັນນີ້ກໍຂອງເຂົາເນາະ, ຂອງສວນພໍ່ໄກ່ນີ້ເນາະ, ບ້ານນາຄຳເນາະ. ອັນນີ້ຄືບໍລິເວນດິນເຮົາເນາະ, ກໍຂີ່ພຸ້ນລະ ຂີ່ທາງມາກໍຫົນທາງກໍສະພາບເດ້ເຮົາ ກໍຖືວ່າລຳບາກຢູ່ເນາະ, ແຕ່ວ່າເຂົາຕັນເຂື່ອນປີນີ້ ປີໜ້ານະ ເຂົາຊິເຮັດທາງໃຫ້ໃໝ່ເນາະ, ເຂົາກໍເວົ້າແລ້ວ. ເຮົາຖາມເຂົາແລ້ວ ພວກເຮັດເຂື່ອນນະ ເຂົາວ່າເຂົາຊິເຮັດທາງໃຫ້ໃໝ່ ກໍຊິສະດວກສະບາຍເດີນທາງມາ, ລົດຮອນໄດ ລົດວິໂກ້ສາມາດມາໄດ້ເນາະ. ແຕ່ເຮົາລໍຖ້າບໍ່ໄດ້ ເພາະເຮົາຕ້ອງການຢາກໄດ້ດິນຕອນໃໝ່ຫັ້ນນະ, ກໍເລີຍວ່າຢາກຈ້າວຂາຍໃຫ້ພີ່ນ້ອງເນາະ. ສຳລັບໃຜທີ່ມີຄວາມສາມາດໃນການດູແລ ຫຼືຢາກຊື້ໄວ້ໃນອະນາຄົດ ຖ້າວ່າເຂົາຕັນນ້ຳຂຶ້ນມາ ມັນອາດຈະເປັນລາຄາດິນຕອນນີ້ເນາະ, ເພາະວ່າມັນຢູ່ຕີນເຂື່ອນເນາະ. ຫຼາຍຄົນກໍອາດຈະເຫັນປະໂຫຍດມັນ ແຕ່ວ່າເຮົາຍັງບໍ່ມີຄວາມສາມາດນະ, ຢາກປ່ອຍຕໍ່ເນາະພີ່ນ້ອງ.